ທັກທາຍສະບາຍດີທຸກຄົນ. ມື້ນີ້ເຮົາຊິມາເກັບໝາກຂີດເນາະ, ເກັບໝາກຂີດ ເກັບໝາກຫຸ່ງເນາະທຸກຄົນ. ນີ້ກະດອກມະຂາມເຮົາກະທຸກຄົນ, ດົກກະດົກເນາະ ດອກມະຂາມເຮົາກະ. ນີ້ໝາກຂີດເຮົາກະ ໝາກຫຸ່ງເຮົາກະເນາະ ໜ່ວຍໃຫຍ່ກະມີ. ບັດນີ້ກະເຮົາຊິມາຫຼົກກົກໝາກຂີດເຮົາເລີຍເນາະ. ກົກໝາກຂີດເຮົາກະມີໄດ້ຫຼາຍປານໃດ ປະມານສີ່ຫ້າກົກນີ້ແຫຼະເນາະພີ່ນ້ອງ. ແຕ່ວ່າມັນມີເຄື ເຄືມັນ ຈັກເຄືພີເດີ ເຮົາບໍ່ຮູ້ຈັກເນາະ. ມັນແບບຮົກໆແດ່ເນາະ, ເຮົາບໍ່ໄດ້ມາເສຍຫຍ້າ ຖາງຫຍ້າມັນເນາະ. ເຮົາກະດຶງໆ ແລ້ວກະກົກນີ້ນະ ບັກແໜ້ນໆໜຶ່ງ, ດຶງສອງສາມເທື່ອກະຈົນມີຂຶ້ນເນາະ. ມັນກະສຸກຫຼາຍໜ່ວຍຢູ່ ແດງໆຊີ້. ເຮົາເອົາໝາກຂີດແລ້ວ ຫຼົກກົກໝາກຂີດແລ້ວ ນີ້ກະເຮົາກະຊິມາເອົາໝາກຫຸ່ງເນາະພີ່ນ້ອງ. ກົກໃຫຍ່ນີ້ມັນ ເຮົາຍື່ບໍ່ເຖິງເນາະ, ເຮົາກະມາເກັບກົກອັນຕ່ຳນີ້ຕໍ່ເນາະ. ເຮົາກະເອົາມີດຕັດ ຕັດຄວັນມັນເນາະ. ນີ້ເຮົາກະຕັດແລ້ວກະຍັດໃສ່ເປົາເລີຍເນາະ, ຍັດໃສ່ກະສອບເລີຍ. ຈາກນັ້ນເຮົາກະເອົາມີດມາຕັດກົກອັນສູງນີ້ເນາະພີ່ນ້ອງ, ເພາະວ່າເຮົາຍື່ບໍ່ເຖິງ ເຮົາກະເລີຍໄດ້ຕັດເອົາ ໄດ້ບັກເອົາເນາະ, ເອົາພ້າ ເອົາມີດມາບັກເອົາມັນເລີຍ. ເຮົາດຶງແລ້ວກະມັນຍັງບໍ່ລົງພີ່ນ້ອງເອີຍ, ເຮົາກະຕັດໆອີກເນາະ. ນີ້ ບັດນີ້ມັນກະລົງແລ້ວ. ເຮົາກະຕັດໆໃບມັນອອກເນາະ, ຕັດກ້ານໝາກຫຸ່ງນະອອກ. ເຮົາກະຍົກຂຶ້ນມາອັນນີ້ ຍັງສອງສາມໜ່ວຍເນາະ, ຍັງຕິດຢູ່ ມັນຍັງບໍ່ຫຼົ່ນໝົດເນາະ. ເຮົາກະໂຈມເອົາມາເນາະເລີຍ. ຈາກນັ້ນເຮົາກະເອົາໄປເກັບເອົາໃໝ່ເນາະ. ນີ້ກະຄືຍອດມັນເນາະທຸກຄົນ, ເຮົາຕັດໃບມັນອອກ. ຍອດມັນກະງາມໆ, ມັນໝາກຫຸ່ງກຳລັງເປັນເນາະພີ່ນ້ອງ, ແຕ່ເສຍດາຍໝາກຫຸ່ງກະເປັນກະເປັນດົກຢູ່, ໝາກນ້ອຍມັນກະຫຼາຍໆ, ແຕ່ເຮົາກະເອົາແຕ່ໝາກໃຫຍ່ມັນເນາະ. ນັ້ນເຮົາກະເກັບໃສ່ກະສອບເລີຍເນາະ, ເກັບໃສ່ເປົາເລີຍ. ມີແຕ່ໜ່ວຍໃຫຍ່ໆທັງໝົດເດ້ພີ່ນ້ອງເອີຍ, ເຕັມອັນກະສອບເລີຍພີ່ນ້ອງເອີຍ. ເຮົາກະໂຈມເອົາໄວ້ຢູ່ເນາະ. ພໍດີເຮົາເກັບແລ້ວ ແລ້ວກະພີ່ນ້ອງ ລົດອັນມາ ອັນນັ້ນມາເຮັດເລີຍເນາະ ບັດນີ້ກະ. ນີ້ ມັນກະຊຸກທໍເນາະ, ເພາະວ່າອັນຊິເອົາທໍນີ້ລົງໄປໃສ່ຂອງເນາະພີ່ນ້ອງ. ເຮົາກະເລີຍອັນນັ້ນ ນີ້ ບັດນີ້ກະອັນນັ້ນກົກໝາກຫຸ່ງເຮົາເລີຍນີ້. ມັນກະສຸກໆ ກົກໝາກຫຸ່ງເຮົາເນາະ. ຈາກອັນກົກໝາກຫຸ່ງແລ້ວ ບັດນີ້ກະມານັ້ນກົກໝາກຂາມຕໍ່ເນາະ, ລົດກະ ກົກໝາກຂາມກະກຳລັງເປັນດອກງາມໆ ພີ່ນ້ອງເອີຍ. ກົກໝາກຂາມກະມີແຕ່ກົກດຽວນີ້ເນາະ. ບັດນີ້ກະເຮົາກະມີຕົ້ມແລ້ວເນາະພີ່ນ້ອງ, ຕົ້ມປູຕົ້ມປາກະມີເຊີແລ້ວ ບັດນີ້ກະ. ສະອອນ ດອກມັນກະງາມໆ ແລ້ວກະດອກມັນກະດົກພ້ອມ. ອັນຫຼຽວເຫັນອັນແວບໆນະພີ່ນ້ອງເອີຍ, ທາງ ແບບທາງອັນບ່ອນເຮົາຢູ່ນະ ມັນຕິດກັບທາງເນາະພີ່ນ້ອງ. ລ້ວພໍດີເຮົາຊິເຮັດທາງ ເຮົາມາເຊິງໆແບບນີ້ເລີຍນະ ກໍເລີຍເອົາກົກມະຂາມລົງ ເອົາໝາກຫຸ່ງລົງແບບນັ້ນນະ. ມັນສຸກໄປສຸກມາ ມັນກໍຍັງບໍ່ລົງເນາະພີ່ນ້ອງ ກົກມະຂາມກະ. ບັດນີ້ກໍລົງແລ້ວພີ່ນ້ອງເອີຍ ລົດເຂົາກໍທ່ຽວທາງຢູ່. ມະຂາມກໍລົງເລີຍເນາະພີ່ນ້ອງ ບັດນີ້ກະ. ແລ້ວກະຈົກເງົາມັນຂຶ້ນມາເນາະ ບັດນີ້ກະ. ຄືວ່າຮາກມັນກໍບໍ່ໄດ້ຫຼາຍປານໃດເນາະພີ່ນ້ອງ ແຕ່ມັນຄືແບບນັ້ນຫັກ. ນີ້ ອັນນີ້ກໍຫຼາຍໆຄົນນີ້ກໍພີ່ນ້ອງເອີຍ ເຂົາມາຊ່ອຍເວະເນາະພີ່ນ້ອງ ເຂົາມາຊ່ອຍເວະຊ່ອຍງານ. ອັນນີ້ກໍເຂົານັ່ງຖ້າໄປເອົາທໍ່ລົງເນາະ. ນີ້ ວັນນີ້ກໍເອົາທໍ່ລົງແລ້ວເນາະພີ່ນ້ອງ ວັນນີ້ກໍເອົາເຫຼັກໄປເກາະເຊີອັນນັ້ນມາຫັ້ນເນາະ ແລ້ວກໍມັນກໍຍົກລົງໄປເລີຍ ວັນນີ້ກໍເອົາເຫຼັກໄປເກາະເຊີໂສ້ມັນ ເຊີແຮ້ວມັນຫັ້ນເນາະ ແລ້ວກໍມັນກໍເກາະລົງໄປເລີຍ. ເຮົາກໍມາຢືນເບິ່ງແບບນີ້ແຫຼະເນາະພີ່ນ້ອງ. ມື້ນີ້ມັນມີແຕ່ແດດປານເລີຍພີ່ນ້ອງເອີຍ ມັນເປັນສີຄຶ້ມໆເນາະ ເປັນສີແບບມືດຝົນ ຄືຝົນຈະຕົກນີ້ແຫຼະພີ່ນ້ອງເອີຍ. ເຮົາກໍມາຢືນຢູ່ຟາກນີ້ເນາະ ສ່ວນເຂົາກໍຢູ່ຟາກນັ້ນເນາະພີ່ນ້ອງນະ ພາກັນຍ່າງໄປຍ່າງມາຢູ່ເຂົາ ແຕ່ຂ້ອຍຍັງມາຢືນຢູ່ຟາກນີ້. ບັດນີ້ກໍແລ້ວແລ້ວເນາະພີ່ນ້ອງ ຄົນທີ່ມາຊ່ອຍເຂົາກໍເມີໝົດແລ້ວເນາະພີ່ນ້ອງ ເຂົາເອົາທໍ່ລົງແລ້ວກໍເຂົາກໍເມີ. ອັນນີ້ກໍຍັງແຕ່ລີດຄັນມັນນີ້ຈັກໜ້ອຍແລ້ວກໍແລ້ວເນາະພີ່ນ້ອງ.